ບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ ພົບພໍ້ກັບສາວນາງອີກເນາະ. ສາວນາງຊິອັບເດດເລື່ອງຂອງນ້ອງໝວຍເພິ່ນ ເພາະວ່ານີ້ແຫຼະພໍ່ແມ່ພີ່ນ້ອງ ສາວນາງກໍວ່າຖ້າເພິ່ນມາແຕ່ເຊົ້ານີ້ເພິ່ນຫາບໍ່ມາ ແລະບາດນີ້ແຫຼະ ມັນເປັນແຮງລະມາແລ້ວບາດນີ້. ສາວນາງກໍຈົນບໍ່ຈັກແນວເຮັດ ສາວນາງກໍໄຫ້ແຫຼະພໍ່ແມ່ພີ່ນ້ອງ. ກໍໄດ້ທາງບ່າວຈິດເພິ່ນມາ ມາຖ່າຍນຳນ້ອງກະແຕຫັ້ນແຫຼະ. ສາວນາງບໍ່ຈັກແນວເຮັດ ແລ້ວກໍເລີຍຫາລົດບ່າວຈິດມາເລີຍ ພາກັນເອົາຄົນລະເບື້ອງກັບບ່າວຈິດຫັ້ນ ເພາະວ່າເພິ່ນຍ່າງບໍ່ໄດ້ເລີຍເດ້ຊະ ເພິ່ນເມື່ອຍແຮງ. ສາວນາງກໍບໍ່ຈັກແນວເຮັດ ສາວນາງກໍໄດ້ອຸກລຸກຊິເຊັນຊົ່ວຊິ. ຄືວ່າມື້ນີ້ມາໃສ່ສະໂລງນີ້ແລ້ວ ມື້ອື່ນສາວນາງກໍຊິພາໄປພຸ້ນຄືເກົ່າແຫຼະພໍ່ແມ່ພີ່ນ້ອງ. ສາວນາງກໍໄປຫາຢືມເງິນຫາກໍໄດ້ເນາະ ເພາະວ່າສາວນາງເວົ້າຢູ່ບໍ່ມີເງິນ ສາວນາງກໍໄປຢືມເງິນໄດ້ ແລ້ວກໍເລີຍ ອ່ະ ວ່າພາລູກໄປພຸ້ນ ແລ້ວມັນກໍພາບໍ່ໄດ້ຕິ ບາດນີ້ເປັນແຮງກ່ອນ. ມາພີ້ອີກ ຈົນ 3 ຫ້ອງອື່ນເຊົ້າ. ວ່າຊິໂທບອກໃຫ້ອ້ວນເອົາອັນຜ້າຫົ່ມມາໃຫ້. ສາວນາງກໍປະແຂກນ້ອຍຢູ່ເຮືອນ ປະນ້ອງກະແຕຢູ່ເຮືອນ ແລ້ວພໍ່ແມ່ພີ່ນ້ອງ ມັນຊົນລະວົນຢູ່ແບບຊີ້ແຫຼະ ເຮັດແນວໃດ. ສາວນາງກໍພໍສາວນາງ ອຸກລຸກຄຸກໂຄດ. ຄືມັນເຫຼືອງເນາະ ວ່າ ເຫຼືອງຈົນແບບຄົນບໍ່ມີເລືອດ ເຫຼືອງເບິດພໍ່ແມ່ພີ່ນ້ອງ. ຊິເບິ່ງມື້ອື່ນນີ້ແຫຼະ ໄປກວດເລືອດນີ້ວ່າຊິເປັນຈັ່ງໃດ ນາງກໍໄດ້. ໃສ່ຫົວໄວ້ນະ. ໃສ່ທ້ອງກໍໃສ່ ນີ້ເນາະ ພໍ່ແມ່ພີ່ນ້ອງ ນາງກໍມາອຸກລຸກຄຸກຄົວ ມາຮອດພີ້ເພິ່ນກໍໃສ່ຢານີ້ໃຫ້ ໃສ່ນ້ຳໃຫ້ ບອກວ່າເພິ່ນເປັນເມື່ອຍ ສາວນາງກໍລືມຮອດຜ້າຫົ່ມຜ້າປົກຊ້ຳ ບໍ່ໄດ້ເອົາຫຍັງເລີຍນະ ສາວນາງກໍໄຫ້ ຫາທາງບ່າວຈິດ ແລ້ວກໍບ່າວວຽງ ແລ້ວກໍອ້າຍຫຍັງແຫຼະຜູ້ໜຶ່ງ ສາວນາງກໍບໍ່ໄດ້ຖາມ ອຸກລຸກຄຸກໂຄຍ ເພິ່ນກໍມາຖ່າຍນ້ອງກະແຕ ສາວນາງກໍກະທັນຫັນ ພໍ່ແມ່ພີ່ນ້ອງ ບ່າວຈິດກໍລາວຖ່າຍໃນຫັ້ນ ຍັງບໍ່ທັນໄດ້ແລ້ວ ຊ່ຳເຂົາກໍເອີ້ນເອົາກ່ອນ. ຂ້ອຍຫາເຈົ້າແດ່ ບ່າວຈິດວ່າພາໄປແດ່ ຫຼານເມື່ອຍແຮງ ຍ່າງຈົນບໍ່ໄດ້ ພໍ່ແມ່ພີ່ນ້ອງ ໂຊມເອົາກັບອັນບ່າວຈິດ ເອົາຄົນລະຂ້າງເລີຍ. ໂອ້ຍ ສາວນາງກໍໄດ້ ນີ້ແຫຼະກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງ ສາວນາງກໍສັ່ນຊົ່ວໆ ຈັກແນວຊິວ່າເລີຍ ພໍ່ແມ່ພີ່ນ້ອງ ສາວນາງກໍໄດ້ອົກແຮງ ຄັນລູກເປັນແລ້ວ ບັດເລື່ອງເງິນເລື່ອງຄຳນີ້ແຫຼະ ເຮົາກໍໄດ້ ຄືຊິໄຄແຫຼະ ພໍ່ແມ່ພີ່ນ້ອງ ບາດນີ້ເພິ່ນກໍຄືຊິຊື່ນແລ້ວ ເບິ່ງຜູ້ຫຼານເພິ່ນກໍ ຜູ້ເຮັດຫຍັງອັນນັ້ນ ບໍ່ໄດ້ເປັນຫຍັງ ກໍມານອນ ມາເຝົ້າເອື້ອຍ ບັດນອນເອງວ່ານະ ຮະ ໄອ້ບຸມ ໄອ້ບຸມເອີຍ ໂອ້ຍ ມາເຝົ້າເອື້ອຍ ບັດວ່ານອນເອງ ເປັນຈັ່ງໃດບາດນີ້? ໄຄແດ່ ແລ້ວ ໄຄແດ່ແຫຼະ ໂດຍ ເຮັດໃຫ້ແມ່ຕົກໃຈ ອັນນີ້ກໍໄດ້ ແມ່ຈົນໄຫ້ ບັດເພິ່ນບັດເມື່ອຍ ບັດໄຫ້ອີກ ໂຍມແມ່ບັດແຮງຕົກໃຈແຫຼະ. ເອີ ມັນແບບ ມັນເມື່ອຍ ເມື່ອຍລົງ ເມື່ອຍລົງ ເມື່ອຍຄືໃຈຊິຂາດນີ້ ມັນລອຍໄປເບິດເລີຍ. ຄິດວ່າໃຈຊິຂາດບໍ່ຕອນນັ້ນ? ໂດຍ ເມື່ອຍແຮງແບບມັນລອຍໄປເບິດ. ແຕ່ບາດນີ້ເດ້ຊະ? ຊື່ນແດ່ໜ້ອຍໜຶ່ງ. ບໍ່ໄດ້ເມື່ອຍແຮງຊ່ຳເມື່ອກີ້ນີ້ບໍ? ບໍ່ ບໍ່ໄດ້ເມື່ອຍແຮງ. ຊິໄປໄດ້ຢູ່ບໍ່ ພາຂອງຂຶ້ນອັນນັ້ນ? ໄດ້ ໄດ້ບໍ? ໄດ້ ໃສ່ຢາແດ່ນະ ມີແຮງນຳໃສ່ຢານີ້ ມີແຮງນຳໃສ່ຢາ ເພິ່ນກໍສັກຢາໃຫ້ເຂັມໜຶ່ງ ພໍ່ແມ່ເນາະ. ແຕ່ ຕ່ວ່າໄຄ ໄຄກວ່າເກົ່າແລ້ວເນາະບາດນີ້. ໂດຍ. ເມື່ອກີ້ນີ້ເມື່ອຍແຮງເລີຍເນາະ. ຈົນໄຫ້ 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 ພໍ່ແມ່ພີ່ນ້ອງ. ສາວນາງກໍໄຫ້ນຳລູກ ແລ້ວສາວນາງກໍບໍ່ຈັກແນວເຮັດເນາະ. ເຮັດໃດກໍເອີ້ນເອົາບ່າວຈິດ ແລະບ່າວຈິດມາຊູຊ່ວຍກັນແດ່ ວ່າຄົນລະພາກໂລດ ວ່າກັບບ່າວຈິດ. ໂອ້ຍ ສາວນາງກໍໄດ້ ໂອ້ໂທ ຈັ່ງຊີ້ແຫຼະ. ຫຼານກໍແກັກໆ ແກັກໆ ຢູ່ພຸ້ນ ຈະເປັນຫຍັງ ແກັກໆ ຫຍັງອັນນະຫະ ຕາເອ ແກັກໆ ຫຍັງອັນນັ້ນ. ຜູ້ມາເຝົ້າເອື້ອຍກໍໄດ້ ນ້ອງຂອງສ່ຽວ ໄປພີ່ນ້ອງມາເຝົ້າ. ສາວນາງໂທບອກເພິ່ນເມືອເອົາແຜ່ຊຸບນ້ຳເຊັດນ້ອງໝວຍ. ນີ້ສາວນາງເອົາແຜ່ນັ້ນມາຊຸບ ເພາະວ່າສາວນາງມານຳລົດບ່າວຈິດເດ້. ບໍ່ທັນຫຍັງ ບໍ່ໄດ້ທັນຫຍັງເລີຍ ພໍ່ແມ່ພີ່ນ້ອງ. ມາແລ້ວກໍມາເລີຍ ຮຸບໄດ້ແຕ່ຄົນ ສາວນາງກໍໄດ້. ໂອ້ຍ ຈັກເຮັດໃດແຫຼະ ມັນກະທັນຫັນເນາະ ພໍ່ແມ່ພີ່ນ້ອງ. ສາວນາງກະຊວນລູກມາແຕ່ເຊົ້ານີ້ແຫຼະ ລູກຫາກກະບັດບໍ່ມາ ກະວ່າໄຄແດ່ໄປແລ້ວ ມັນບໍ່ໄຄຕິ ບາດນີ້ຫາ ພິດຢາເບິດ ມັນກະຂຶ້ນອີກ ເພາະວ່າໄຂ້. ໂອ້ ເດ້ໆ ສາວນ້ອຍ ສະບາຍດີດູລູກ ເອີຍ ແນມ ແນມ ສະບາຍດີລູກ. ໂອ້ຍ ສະບາຍດີຫວາ ຄົນປາກໃຕ້ບໍນີ້ຫະ ຄົນໃຕ້ເດ້ນີ້ ສະບາຍດີຫວາ. ມາເຝົ້າເອື້ອຍນີ້ແຫຼະ ມານຳປ້ານີ້ແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ ກໍບໍ່ມີເອື້ອຍມີນ້ອງເນາະ ກໍເອົາຄົນໃນບ້ານໃນເມືອງເຮັດເປັນນ້ອງສາວນາງນີ້ແຫຼະ. ນີ້ກໍໄດ້ ເພິ່ນກໍນັບຖືສາວນາງ ກໍຊ່ຳເປັນເອື້ອຍເພິ່ນ ຄົນນັບຖືກັນ ເຮັດໃດແຫຼະ. ສາວນາງກໍດີໃຈແຫຼະ ພໍ່ແມ່ພີ່ນ້ອງ ລູກໄຄແດ່ເລີຍ ກໍຖືວ່າຊ່ຳນີ້. ແມ່ນຫຍັງກໍເລີຍນີ້ຫະ ເວົ້າສະບາຍດີຫຍັງ ສະບາຍດີຄັກໆດູຊະ. ສະບາຍດີເບິ່ງ ເຮັດແນວໃດ ສະບາຍດີ. ນົບແມ່ນີ້ ນົບ ນົບໄວໆລູກ ນົບທູບໄວ. ນອນຫົວບາດນີ້ ປ້າ ນົບແມ່ບາດນີ້. ໂອ້ຍ ດື້ແຮງ ໂອ້ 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 ເບິ່ງ ດື້ແຮງແທ້ນີ້. ໃຫ້ໃສ່ເອົາແພດມາສັກຢາກ່ອນ ແພດມາສັກຢາເພິ່ນກ່ອນ. ຖືວ່າໄຄແດ່ແລ້ວ ພໍ່ແມ່ພີ່ນ້ອງ. ນ້ຳສະໂລງນີ້ແຫຼະ ໄຫຼລົງ ໄຫຼລົງນີ້ ບໍ່ນີ້ ມັນກະເບິດໄປເຕີບໜຶ່ງ ໄຫຼລົງ ເບິດໄດ້ເທົ່າໃດລະ? ຮອດເບິດແລ້ວ ເບິດແລ້ວ. ເບິດ 100 ແລ້ວ. ມັນຢາກແຂງ ມັນຢາກອ່ອນ. ຄລິບນີ້ສາວນາງກະເນາະ ກໍຂໍຂອບມົກຂອບໃຈທາງຜູ້ໃຫຍ່ໃຈດີ ທາງອ້າຍວຽງ ແລ້ວກະທາງບ່າວຈິດເນາະ ຂອບມົກຂອບໃຈທາງອ້າຍຈິດພ້ອມ ແລ້ວກະທາງເອື້ອຍນວນ ແມ່ໃຫຍ່ທາງເອື້ອຍນວນເພິ່ນ ກໍຂໍຂອບມົກຂອບໃຈອີກເທື່ອໜຶ່ງເນາະ ທາງຊ່ອງຂອງສາວນາງເອງ. ສາວນາງກໍຖ່າຍໃຫ້ແຟນຄລັບ FC ເບິ່ງວ່າເປັນຈັ່ງໃດມາຈັ່ງໃດ ລູກສາວນາງກໍແບບຊີ້ແຫຼະ ພໍ່ແມ່ພີ່ນ້ອງ ກໍໄດ້ມານອນໂຮງໝໍ ກໍມື້ອື່ນກໍຖືວ່າມາໃສ່ນ້ຳເກືອນີ້ໄຄແດ່ ແລ້ວສາວນາງກໍຊິເມືອ ມື້ອື່ນກໍໄປຫາໝໍຕໍ່. ຈ້ະ ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ແຫຼະ ພໍ່ແມ່ພີ່ນ້ອງກະເອົາ ຂອບມົກຂອບໃຈເດີ ທາງຜູ້ໃຫຍ່ໃຈດີເບິດທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມຕິດຕາມຄລິບຂອງສາວນາງ ກະຝາກກົດໄລກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈສາວນາງ ເພາະວ່າສາວນາງກະຈົນກຳລັງວ່າຊິກິນເຂົ້າ ອຸກກະລຸກຄຸກຄົວ ພໍ່ແມ່ພີ່ນ້ອງ ສາວນາງກະ ໂອ້ຍ ຈັກເປັນຫຍັງເປັນຫຍັງ ກະອຸກໃຈນຳລູກ ກະລູກໄຫ້ ສາວນາງກະໄຫ້ນຳ ລູກກະ ເພາະວ່າໄດ້ບ່າວຈິດມາສົ່ງ ພໍ່ແມ່ພີ່ນ້ອງ ໄດ້ລົດເພິ່ນ ກະຂໍຂອບມົກຂອບໃຈເດີ ທາງບ່າວຈິດກະໄດ້ ບໍ່ປະບໍ່ຖິ້ມສາວນາງ ກະສາວນາງກະດີໃຈນຳ. ເອົາ ສຳລັບຄລິບນີ້ຊິລາໄປແລ້ວເດີ ກາບສະບາຍດີ.